ຕີຖອຍໄພງຽບຈາກຢາສູບ, ກະຊວງສາທາປິດເພຈຂາຍພອດ ທີ່ມີສະມາຊິກຫຼາຍກວ່າ 700,000 ຄົນ. ສະໜັບສະໜູນໂດຍ ເປັບຊີ. ທີ 11 ພະຈິກ 2025 ນະຄອນຫຼວງວຽງຈັນ ສປປ ລາວ, ຈາກການບັງຄັບໃຊ້ນິຕິກຳກ່ຽວກັບການຄວບຄຸມຢາສູບໄຟຟ້າ ເຮັດໃຫ້ ສປປ ລາວ ສາມາດປິດເພຈຂາຍຢາສູບໄຟຟ້າທາງອອນລາຍ ທີ່ຈຳໜ່າຍ ແລະ ສົ່ງເສີມການຊົມໃຊ້ຢາສູບໄຟຟ້າ ຈຳນວນ 288 ເພຈ, ໂດຍມີສະມາຊິກທັງໝົດ 759,599 ຄົນ. ຜົນງານດັ່ງກ່າວນີ້ເປັນການຮ່ວມມືກັນລະຫວ່າງກະຊວງສາທາລະນະສຸກ, ອົງການອະນາໄມໂລກ ແລະ ບໍລິສັດເມຕາ ທີ່ເປັນບໍລິສັດແມ່ຂອງເຟສບຸກ, ວັອດແອັບ ແລະ ອິນສະຕາແກຣມ. ໃນປີ 2021 ກົດໝາຍວ່າດ້ວຍການຄວບຄຸມຢາສູບສະບັບປັບປຸງ ໄດ້ຫ້າມການນຳເຂົ້າ, ຈຳໜ່າຍ, ຂາຍ ແລະ ຊົມໃຊ້ຜະລິດຕະພັນຢາສູບໄຟຟ້າທຸກຮູບແບບ, ເຮັດໃຫ້ ສປປ ລາວ ກາຍເປັນໜຶ່ງໃນ 35 ປະເທດທົ່ວໂລກ ທີ່ໄດ້ມີການນຳໃຊ້ນິຕິກຳທີ່ຮັດກຸມກ່ຽວກັບການຫ້າມຜະລິດຕະພັນດັ່ງກ່າວ. ທ່ານ ດຣ ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ການເຮັດວຽກຮ່ວມກັນໃນຄັ້ງນີ້ ບໍ່ພຽງແຕ່ສົ່ງຜົນກະທົບຕໍ່ການຄ້າ ແລະ ຂາຍຢາສູບໄຟຟ້າທາງອອນລາຍເທົ່ານັ້ນ, ແຕ່ຍັງເປັນການສົ່ງສັນຍານຢ່າງຊັດເຈນວ່າ ສປປ ລາວ ຈະບໍ່ຍອມໃຫ້ມີການຂາຍຜະລິດຕະພັນທີ່ຜິດກົດໝາຍ ແລະ ເປັນອັນຕະລາຍຕໍ່ສຸຂະພາບຂອງປະຊາຊົນ. ພວກເຮົາຈະສືບຕໍ່ເຮັດວຽກຮ່ວມກັບກະຊວງຕ່າງໆ ເພື່ອຕິດຕາມ, ກວດກາ ແລະ ແກ້ໄຂບັນຫາທີ່ກ່ຽວຂ້ອງກັບຜະລິດຕະພັນຢາສູບໄຟຟ້າ ທີ່ຈຳໜ່າຍໃນຂອບເຂດທົ່ວປະເທດ ເພື່ອປົກປ້ອງໄວໜຸ່ມລາວ, ພ້ອມທັງສ້າງຄວາມເຂັ້ມແຂງໃຫ້ກັບການບັງຄັບໃຊ້ກົດໝາຍ ແລະ ນິຕິກຳກ່ຽວກັບການຄວບຄຸມຢາສູບ. ທ່ານ ດຣ ນາງ ພອນປະເສີດ ໄຊຍະມຸງຄຸນ ຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ ກະຊວງສາທາລະນະສຸກ ໄດ້ກ່າວວ່າ ນັບຕັ້ງແຕ່ມີການຫ້າມນຳເຂົ້າ, ຈຳໜ່າຍ, ຊື້ ແລະ ຂາຍຜະລິດຕະພັນຢາສູບໄຟຟ້າ ພາຍໃຕ້ກົດໝາຍວ່າດ້ວຍການຄວບຄຸມຢາສູບ ສະບັບປັບປຸງປີ 2021 ລັດຖະບານໄດ້ດຳເນີນການຢ່າງຈິງຈັງ ເພື່ອສ້າງຄວາມຮັບຮູ້ຄວາມເຂົ້າໃຈໃຫ້ແກ່ປະຊາຊົນ ແລະ ຮັບປະກັນການບັງຄັບໃຊ້ກົດໝາຍສະບັບດັ່ງກ່າວໃຫ້ມີປະສິດທິພາບ ແລະ ປະສິດທິຜົນຕະຫຼອດມາ. ຄວາມພະຍາຍາມດັ່ງກ່າວນີ້ໄດ້ຊ່ວຍຫຼຸດຈຳນວນການວາງຂາຍຜະລິດຕະພັນຢາສູບໄຟຟ້າແບບເປີດເຜີຍທີ່ໜ້າຮ້ານ, ແຕ່ຜູ້ຂາຍຢາສູບໄຟຟ້າຈຳນວນຫຼາຍໄດ້ຫັນໄປນຳໃຊ້ສື່ສັງຄົມອອນລາຍເປັນເຄື່ອງມືໃນການຂາຍຢາສູບໄຟຟ້າແທນ. ເພື່ອຮັບປະກັນກັບສິ່ງທ້າທາຍເຫຼົ່ານີ້, ກະຊວງສາທາລະນະສຸກຈຶ່ງໄດ້ຮ່ວມມືກັບອົງການອະນາໄມໂລກ ແລະ ບໍລິສັດເມຕາ ໃນການຄົ້ນຫາ, ລາຍງານ ແລະ ລຶບລ້າງເພຈຂາຍຢາສູບໄຟຟ້າຜ່ານຊ່ອງທາງອອນລາຍຕ່າງໆ ເຊັ່ນ ເຟສບຸກ ແລະ ອິນສະຕາແກຣມ ເພາະເປັນການລະເມີດຕໍ່ກົດໝາຍຂອງ ສປປ ລາວ, ລວມເຖິງມາດຕະຖານຄວາມປອດໄພຂອງເມຕາ. ຢາສູບໄຟຟ້າຖືກນຳມາຈຳໜ່າຍ ແລະ ບິດເບືອນຄວາມເປັນຈິງວ່າເປັນທາງເລືອກທີ່ປອດໄພກວ່າຜະລິດຕະພັນຢາສູບແບບກອກ ຫຼື ຢາສູບແບບດັ້ງເດີມ. ແຕ່ໃນຄວາມເປັນຈິງ, ຢາສູບໄຟຟ້າແມ່ນປະກອບມີສານເສບຕິດທີ່ເປັນອັນຕະລາຍຕໍ່ສຸຂະພາບ ແລະ ອາດກໍ່ໃຫ້ເກີດຜົນກະທົບໄລຍະຍາວ, ໂດຍສະເພາະໃນກຸ່ມໄວໜຸ່ມ, ຜູ້ທີ່ສະໝອງຍັງຢູ່ໃນໄລຍະທີ່ກຳລັງພັດທະນາ. ຜະລິດຕະພັນເຫຼົ່ານີ້ມີສານນິໂຄຕິນ, ເຊິ່ງເປັນສານທີ່ເຮັດໃຫ້ເສບຕິດ ແລະ ເພີ່ມຄວາມສ່ຽງຕໍ່ການເລີ່ມຊົມໃຊ້ຜະລິດຕະພັນຢາສູບແບບກອກໃນອະນາຄົດ. ທ່ານ ດຣ ທິມ ອາມສະຕຣອງ ຜູ້ຕາງໜ້າອົງການອະນາໄມໂລກປະຈຳ ສປປ ລາວ ໄດ້ກ່າວວ່າ, ນີ້ເປັນຕົວຢ່າງຂອງຜົນສຳເລັດທີ່ດີ ເມື່ອລັດຖະບານ, ບໍລິສັດເຕັກໂນໂລຊີ ແລະ ອົງການທີ່ເຮັດວຽກດ້ານສາທາລະນະສຸກເຮັດວຽກຮ່ວມກັນ. ຊ່ອງທາງອອນລາຍບໍ່ຄວນກາຍເປັນພື້ນທີ່ປອດໄພສຳລັບຜະລິດຕະພັນທີ່ທຳລາຍສຸຂະພາບ. ພວກເຮົາພູມໃຈທີ່ຄວາມພະຍາຍາມຮ່ວມກັນຄັ້ງນີ້ໄດ້ຊ່ວຍຫຼຸດໂອກາດການເຂົ້າເຖິງຜະລິດຕະພັນຢາສູບໄຟຟ້າທາງອອນລາຍລົງຢ່າງຫຼວງຫຼາຍ.